ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ເຮືອນຂອງແມ່ລູກຫ້າເນາະ ເຊິ່ງມາບັດນີ້ກໍ ປາດໂທ້ເນາະພີ່ນ້ອງ ເຫັນທາງເພິ່ນປ່ຽນຫຼັງຄາໃໝ່ວ່າຊັ້ນຊະ ເຊິ່ງທາງບ່າວພອນກໍຍັງບໍ່ທັນໄດ້ຊື້ສັງກະສີມາໃຫ້ເພິ່ນຊ້ຳເນາະພີ່ນ້ອງ ເພິ່ນກໍປ່ຽນຫຼັງຄາໃໝ່ແຫຼະເນາະ ບ່າວພອນກໍຊິເຂົ້າໄປສອບຖາມເພິ່ນເນາະພີ່ນ້ອງວ່າ ສັງກະສີນີ້ຜູ້ໃດຊື້ມາໃຫ້ເພິ່ນ ຫຼືວ່າເພິ່ນຊື້ເອງບໍ່ ຫຼືຈັ່ງໃດເນາະ ເຊິ່ງກະບ່າວພອນຍັງບໍ່ທັນໄດ້ໄປຊື້ເນາະພີ່ນ້ອງ ເພາະວ່າເຮົາກະເອົາເງິນມາເນາະ ເງິນທາງອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດ ເຂົ້າສານກະຍັງ ແລະກະອັນເອື້ອຍໃຫຍ່ໃຈດີອີກ ເພິ່ນວ່າຝາກຊື້ເຂົ້າສານກະສອບໜຶ່ງ ແຕ່ກະຍັງບໍ່ທັນໄດ້ມາເນາະພີ່ນ້ອງ ປາໂທ້ ສະບາຍດີ ສະບາຍດີເອື້ອຍ ເປັນຈັ່ງໃດ ມຸງແຫຼະ? ໂດຍ ອ້າຍ ໃຜຊື້ມາໃຫ້ສັງກະສີ? ອ້າຍຫຼາ ຊື້ມາເທົ່າໃດນະ? ຊື້ຄືນນີ້ ຮະ? ເມື່ອຄືນນີ້ ເມື່ອຄືນນີ້ ໂດຍ ເພິ່ນວ່າເຂົາມາຄ່ຳນະ ກໍເລີຍວ່າມາຄ່ຳ ກໍເລີຍບອກວ່າຄືນນີ້ນະ. ອໍ ທາງຊ່ອງບ່າວຫຼ້າ ໂດຍ ຊື້ມາໃຫ້ມື້ວານນີ້ຕອນແລງໆຫັ້ນ ໂດຍ ຈັກແຜ່ນສັງກະສີທັງເບິດ? ລວມເບິດ 22 ແຜ່ນ ພໍດີເລີຍບໍ່? ໂດຍ ໄລ່ຮຽບຮ້ອຍແລ້ວ ຖືວ່າພໍດີ 22 ແຜ່ນ ໂດຍ 12 ຟຸດແລ້ວບໍ່ໂຕນີ້? 12 ຟຸດກໍ 12 ແຜ່ນ 12 ຟຸດ 12 ແຜ່ນ ໂດຍ 10 ຟຸດກໍປະມານ 10 ແຜ່ນ 20 ກວ່າແຜ່ນເນາະ ໂດຍ ໃຜມາເຮັດຊ່ອຍ? ອັນນີ້ນ້ອງລະອ້າຍ ແມ່ນບໍ່? ໂດຍ ໃຜຈະໄປເອົາ ເພິ່ນມາສົ່ງບໍ່? ຜົວຂ້ອຍກັບນ້ອງຊາຍຂ້ອຍມື້ວານ ໄປເອົາທີ່ຈຸດສຸມ ເປັນໄງເນາະ? ຂ້ອຍວ່າຊິໃຫ້ເຈົ້າເອົາອັນ ໄປເອົາເຂົ້າ 100 ກິໂລ ໂດຍ ຢູ່ໃສມີ ຢູ່ແຖວນີ້ມີບໍ່ເຂົ້າສານ? ເຂົ້າສານ ບໍ່ມີເດ້ ເພິ່ນບໍ່ໄດ້ຂາຍເຂົ້າສານນະແຖວນີ້. ໂຮງສີໂຕນີ້ເດ້ຊະ? ບໍ່ມີ ເຂົາບໍ່ໄດ້ຂາຍ ມີແຕ່ເຂົ້າສີແບບ ໃຜກໍສີນັ້ນ ເຂົາກໍໄປສີ ມີເຂົ້າແບບເພິ່ນໄປສີເອົາຫັ້ນນະ. ເພິ່ນຮັບສີເຂົ້າຊື່ໆ. ໂດຍ ໂດຍ ເພິ່ນບໍ່ໄດ້ຂາຍ. ມອບເລີຍ. ຍື່ນສັງກະສີໃຫ້ເພິ່ນ ກໍຄືບ່າວພອນນະ ຊິໃຫ້ເພິ່ນເອົາລົດອີແຕນໄປເອົາເຂົ້າເນາະພີ່ນ້ອງ ເພາະວ່າເຂົ້ານະ ສອງກະສອບເຂົ້າສານ. ໂດຍ ກໍເປັນທາງອ້າຍໃຫຍ່ໃຈດີທາງປະເທດຝຣັ່ງເສດ. ໂດຍ ແລ້ວກໍມີປອງປາ ມີໄຂ່ ສັງກະສີນຳ. ໂດຍ ສັງກະສີ 10 ແຜ່ນເນາະ. ໂດຍ ກໍຊິໄດ້ຊື້ມາໃຫ້ເພິ່ນຄືເກົ່ານະ ເພື່ອວ່າເພິ່ນ ເພາະວ່າເພື່ອເພິ່ນຈະເກາະຫັ້ນນະ ຈະເກາະ ຫຼືວ່າຈະເຮັດກະເທີບຕົວໃດຕົວໜຶ່ງກໍແລ້ວແຕ່ເນາະ. ທາງອ້າຍໃຫຍ່ໃຈດີເພິ່ນກໍບອກວ່າຊື້ 12 ຟຸດ 10 ແຜ່ນ ຕະປູເຄິ່ງໂລເນາະພີ່ນ້ອງ. ນີ້ເດ້ 12 ຟຸດ ນີ້ກະປະມານນີ້ເນາະພີ່ນ້ອງ. ອັນນີ້ເປັນທາງຊ່ອງບ່າວຫຼ້ານີ້ ປ່ຽນຫຼັງຄາໃໝ່ ບ່າວພອນຊິຊື້ມາອີກ 12 ຟຸດ ເພື່ອເພິ່ນເກາະອອກທາງນີ້ ຫຼືວ່າທາງໃດກໍຕາມແຕ່ເນາະ ຫຼືວ່າເພິ່ນອາດຈະ ສັງກະສີເກົ່າເພິ່ນ ເພິ່ນກໍອາດຈະໄປເຕົາເພິ່ນກໍ ໄປເນາະ. ມີແຕ່ວ່າໃຫ້ເພິ່ນອັນນີ້ແລ້ວ ແລ້ວກໍຊິໄດ້ພາເພິ່ນໄປເອົາ ແລ້ວກໍມີເອື້ອຍໃຫຍ່ໃຈດີອີກເນາະພີ່ນ້ອງ ກໍຢູ່ຕ່າງປະເທດຫັ້ນແຫຼະ ເພິ່ນກໍວ່າໃຫ້ກະສອບໜຶ່ງ ສະຫຼຸບເຂົ້າສານສາມກະສອບ ລວມທັງອ້າຍໃຫຍ່ໃຈດີເນາະ ລວມທັງສາມກະສອບເຂົ້າສານນະ. ພໍບໍ່ ສ່ຳນັ້ນບໍ່? ມື້ນີ້ກໍເລີຍມາຫາເພິ່ນກ່ອນນະພີ່ນ້ອງ. ນີ້ແຫຼະ ຫຼັງຈາກເພິ່ນມຸງແລ້ວນີ້ກໍຊິໄດ້ໃຫ້ເພິ່ນຂັບລົດອີແຕນໄປ. ແຕ່ວ່າໂຕ 10 ຟຸດເດ້ ຊິມຸງໄປທາງໃດຊະ? ມຸງໄປທາງນັ້ນບໍ່? ດຽວຊາເວດຜູ້ຊົມ ໂຕ 10 ຟຸດນະ ດຶງຂີ້ດິງ່າຍ ວ່າອັນໂຕ 10 ຟຸດນະ ຊິມຸງໄປທາງພີ້ບໍ່ບັດນີ້? ໂດຍ ອ້າຍ ໂດຍ ຈະມຸງຮອດຫ້ອງຄົວເລີຍນະ. ໂດຍ ອ້າຍ ໂດຍ. ຂ້ອຍຊື້ມາອີກ 10 ແຜ່ນນີ້ ຊິມຸງໄປເບິດຊີ້ບໍ່ບັດນີ້? ດຽວເອົາຊາເວດນີ້ນະ ອັນນັ້ນຕຣຶງພໍ ຕຣຶງພໍແໜງກາລຕາກນະ ດຽວເອົາຊາມາຍາວຕິ 10 ແຜ່ນ ສັງກະສີ 12 ຟຸດນີ້ນະ. ດຶງອີກ ເຈົ້າຊິເກາະອອກ ອັນນີ້ກໍຕາມແຕ່ເດີ ຂ້ອຍຊິຊື້ມາໃຫ້. ແຕ່ວ່າອັນນີ້ເພິ່ນຊື້ມານະ ພໍສະເພາະອັນນີ້ເນາະ. ກໍໃຊ່ ລົງກັນ ລົງກັນ ຫັ້ນເດີ ລົງກໍຂຶ້ນໄປເບິ່ງ ຈັກໜ່ອຍໄປເອົາເຂົ້າ. ໂດຍອ້າຍ ຢູ່ໃນຈຸດສຸມພຸ້ນແຫຼະ ເຂົ້ານະສາມກະສອບ ເຂົ້າສານ ເຂົ້າສານ ແມ່ນ ໂດຍ 50 ກິໂລ 150 ໂດຍ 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 ໄຟເພິ່ນກໍຊື້ມາໃຫ້ແລ້ວບໍ່? ຊື້ມາໃຫ້ແລ້ວ. ຈັກດອກໄຟ? ສອງດອກ. ອໍ ຖືວ່າຄົບແລ້ວເດ້ເນາະ. ໂດຍ. ບໍ່ຮົ່ວແລ້ວບັດນີ້. ບໍ່ຮົ່ວແລ້ວເນາະບັດນີ້ເນາະ. ໂດຍ. ບໍ່ຮົ່ວແລ້ວ ໄດ້ສັງກະສີໃໝ່ແລ້ວ ບໍ່ຮົ່ວແລ້ວອ້າຍເອີຍ. ນີ້ກະ ຄືນີ້ ຂ້ອຍກໍຊິມາຖາມເລື່ອງອີແຕນນີ້ເລີຍ ອີຫຍັງມັນເພລົດອີແຕນເຈົ້ານີ້? ລົດໄຖບໍ່? ດຽວຖາມຜົວຂ້ອຍກ່ອນ ຂ້ອຍກໍຍັງບໍ່ຈັກນະ ຂ້ອຍກໍເປັນເມຍເພິ່ນຫັ້ນນະ ຂ້ອຍກໍບໍ່ໄດ້ຈັບອີຫຍັງຫັ້ນນະ. ເພາະວ່າມີອັນເພິ່ນວ່າ ມີຜູ້ໃຈດີເພິ່ນວ່າຢາກສ້ອມໃຫ້ນະ ວ່າຕົວໃດມັນເພ. ໂອ້ ສາທຸໃຫ້ໄດ້ແບບນັ້ນເນາະ. ຂອບໃຈຫຼາຍໆເພິ່ນເນາະ ສາທຸໃຫ້ໄດ້ແບບນັ້ນເດີ ພໍ່ໃຫຍ່ໃຈດີ. ເພິ່ນວ່າຢາກສ້ອມໃຫ້ ຖາມເບິ່ງເດີ. ໂອ້ ໂດຍ ໂດຍ ອ້າຍ ໂດຍ ຂອບໃຈຫຼາຍໆ. ເພແຕ່ເຫິງແລ້ວອ້າຍ ບໍ່ໄດ້ໃຊ້ງານ ຂ້ອຍບໍ່ໄດ້ເຮັດນາແລ້ວ 2 ປີ 3 ປີແລ້ວ. ອັນນີ້ວ່າຈະຫວ່ານກ້າ ມື້ອື່ນນີ້ກໍຈະເອົາລົດນ້ອງແລ້ວໄປຂຸດໃຫ້ນະ. ໂດຍ ດຽວ ໄປຕາກອ່ະ ບວຍເນຍ ລົງວັນນີ້ກ່ອນເນາະ. ອັນເອົາມາແຊງໄປນີ້ແມ່ ອັນນີ້ມາລົດໄຖນີ້ ດຽວນີ້ເສຍໄປໄອ້ເຈິງ ເອົາໄປ ເອົາໄປແບບ ເມື່ອເປັນໄລ. ສະບາຍດີອ້າຍ. ສະບາຍດີ. ຢູ່ຮຽງກັນ. ເປັນຈັ່ງໃດເນາະ? ເປັນໄດລົດອີແຕນນີ້ ຕົວໃດມັນເພ ຮູ້ບໍ່? ເພກະນີ້ ໄຖນີ້ ຕົວໄຖ. ຮະ? ມັນເພ ຕົວໄຖນີ້ ຈັກມັນໄດ້ ໃບມັນນີ້ ຈັກບໍ່ໄດ້ຕາຍ. ຮະ? ຈັກບໍ່ໄດ້ຕາຍ. ອ້າວ ຈັກບໍ່ໄດ້ຕາຍ. ໂດຍ ຍັງຕິດໄດ້ຢູ່ ຕິດໄດ້ຢູ່. ແລ້ວມີຫຍັງອີກທີ່ເພນະ? ນີ້ ບີນີ້. ບີປັດ ບີອັນນັ້ນ. ຕົວໃດນະ? ເບິ່ງ ອັນນັ້ນບໍ່? ໂດຍ. ອໍ ມີຈັກຢ່າງກໍເພນະ? ກະເພນີ້ ຕົວນີ້ ນີ້ໃໝ່ກ່ອນ ຕົວໃດກໍ? ນີ້ ຕົວປ່ຽນຕົວນີ້ໃໝ່. ໂດຍ ໃສ່ສາຍພານນັ້ນນະ ສາຍພານ ແລ້ວກໍຕົວໃດອີກ? ຕົວອັນນີ້ ບີມັນ ປະເອົາກ້ອຍປະຕ້ອຍປະກ້ອຍ ແລງອັນຕ້ອງກະສອບ ນ້ອຍຕົວນີ້ ໂຕນີ້ບີມັນນີ້ ອັນນັ້ນ ກໍຄືເວົ້າງ່າຍກໍຄືພວກບີທົງບີໄຖນີ້ເນາະ. ໂດຍ ກະຄືຕົວນັ້ນ ບີ ບໍ່ ບໍ່ໄດ້ເສຍນີ້ ມີແຕ່ສາຍພານ. ໂດຍ ໜຶ່ງມາສາຍພານ ສອງມາບີ ບີ ບີເຂົາເອີ້ນ ບີເກຍນີ້ ບີເກຍ ແລ້ວກະສາມມາ ກະຕົວນີ້ ບີນີ້ ແລ້ວໝາກໄຟ. ອັນນີ້ຍັງໃຊ້ງານໄດ້ຢູ່ບໍ່? ໄດ້. ຄືໝາກໄຟດຽວ ກະບີແຕກເລີຍ. ໂອ້ຍ ເອົາໃສ່ແຕ່ອັນດຽວນີ້. ອໍ ບີແຕກເລີຍປົດອອກ. ໂດຍ ຖ້າມີບີມາປ່ຽນໃໝ່ກໍໃຊ້ໄດ້ອີກ ໃຊ້ໄດ້ຄືເກົ່າ. FC ເພິ່ນ ຜູ້ໃຫຍ່ໃຈດີເພິ່ນຝາກມາຖາມນະ ຂ້ອຍຄິດວ່າຈັກມັນເສຍ ຈັກມັນບໍ່ເສຍ. ບໍ່ໄດ້ເສຍ ຕິດໄດ້ຢູ່. ແຕ່ວ່າຕ້ອງປ່ຽນນ້ຳມັນເຄື່ອງອີກເນາະ. ໂດຍ. ຕ້ອງໃສ່ນ້ຳມັນ. ແຄ່ນີ້ເອງນະພີ່ນ້ອງ ກະຄ່າສ້ອມນີ້ກະປະມານ ລວມຄ່ານ້ຳມັນເຄື່ອງ ຄ່ານີ້ກະ ໂອ້ ກໍຫຼາຍເຕີບຢູ່ເດ້ເນາະ. ປະມານສີ່ຫ້າແສນນີ້ແຫຼະ. ສີ່ຫ້າແສນ. ໂດຍ. ສາຍພານເດ້ ສອງສາຍ. ສອງສາຍ. ໂອ້ ດຽວຂ້ອຍຊິບອກເພິ່ນ. ໂດຍ. ຜູ້ໃຈດີເພິ່ນເນາະ. ເອົາອອກມາບັດນີ້ ຈັກມັນຫັ້ນຍັງຢູ່ເນາະ. ໂດຍ. ຄິດວ່າຈັກຕາຍບໍ່ເນາະ. ສົມມຸດເອົາໄປປ່ຽນນີ້ ຕ້ອງໃຫ້ຊ່າງມາພີ້ບໍ່ ຫຼືວ່າ ປ່ຽນເອງກໍໄດ້. ຮະ? ປ່ຽນເອງກໍໄດ້. ປ່ຽນເອງໄດ້. ໂດຍ. ດັງ ແບບຊຸດແລ່ນກໍບໍ່ມີ. ຕີນຢາ ມີແຄ່ນີ້. ໂດຍ. ມີແຄ່ນີ້ລະອ້າຍ. ກໍທາງຫຼັງ ມີແຕ່ໂຄງໄຖນາຊື່ໆ. ໂດຍ. ຢາກແກ່ເຕົາແກ່ຫຍັງກໍບໍ່ໄດ້ ບໍ່ມີຊຸດແລ່ນ. ຄ້າຍໆບໍ່ມີເຮືອນຂອງມັນຫັ້ນນະພີ່ນ້ອງ. ໂດຍ. ຕີນຢາງກໍບໍ່ມີ. ກໍໃສ່ແຕ່ຕົວນີ້ ຈຸດຂຸອອກເລີຍ ໄປໃສ່ອັນນັ້ນແກ່ພື້ນ. ໄປບໍ່ໄດ້ມັນອັນນັ້ນ. ລົດຄັນນີ້ໃຜເອົາໃຫ້? ກະອັນນັ້ນພໍ່ເຖົ້າ ເພິ່ນເອົາໃຫ້ໃຊ້. ໂດຍ. ຫຼືວ່າເພິ່ນມອບໃຫ້ເຈົ້າເລີຍ? ກະໃຫ້ໃຊ້ ໃຫ້ໃຊ້ຕະຫຼອດໄປ. ໂດຍ. ໃຊ້ຕະຫຼອດໄປລະອ້າຍ ເຂົາຄິດອີ່ຕົນພວກເຮົາ ເຮົາບໍ່ມີນີ້ແລ້ວ. ແຕ່ວ່າ ກໍມີແຕ່ເລື່ອງບີເນາະ. ໂດຍ. ບີເກຍ ບີໝາກໄຖ ແລ້ວກໍສາຍພານ ນ້ຳມັນເຄື່ອງ ນ້ຳມັນເຄື່ອງ ແລ້ວກໍແຄ່ນີ້ເນາະ. ສາຍຄາດນະ. ຮະ? ສາຍຄາດ ຄາດໃໝ່ ສາຍມັນ. ໂອ້ ສາຍຄາດ ແບບໃດນະ? ໂອ້ ສາຍນະ. ໂອ້ ສາຍຄາດ. ໂດຍ. ຫຼາຍຢ່າງຢູ່. ອັນນີ້ກໍລົດພໍ່ເຖົ້າເອົາໃຫ້. ໂດຍ. ເຫັນທາງເພິ່ນບໍ່ມີແລ້ວເອົາໃຫ້ ເອົາໃຫ້ກໍບໍ່ມີຊຸດແລ່ນ. ບໍ່ມີ. ມີແຕ່ແບບນີ້ແຫຼະ ມີແຕ່ຊຸດໄຖນາ. ມີແຕ່ຊຸດໄຖ. ຖ້າຊຸດແລ່ນຈັກເທົ່າໃດອີກເນາະ? ກໍບໍ່ຮູ້. ແພງໄດ໋ຊຸດແລ່ນກໍໄດ້. ເອົາ ຢ່າງເຊັ່ນລໍ້ໜ້ານີ້ ສອງລໍ້ນີ້ກໍ ສອງລໍ້ ກໍຕົກເທົ່າໃດແລ້ວ? ບັດນີ້ລໍ້ຫຼັງ ແລ້ວກໍຈ້າງຄົນເຮັດເຮືອນອີກ. ໂດຍ. ອັນນີ້ກໍຊິບອກຜູ້ໃຈດີເພິ່ນ ເພິ່ນໃຫ້ຖາມເດີ. ໂດຍ ໂດຍ. ເພິ່ນວ່າຖາມເບິ່ງດູ ບ່າວພອນ ໂຕໃດມັນເສຍ ກໍຄືນີ້ແຫຼະເນາະພີ່ນ້ອງ ກໍຄືພວກບີຂ້າງນອກ ສາຍຄາດ ນ້ຳມັນເຄື່ອງ. ຖ້າວ່າໄດ້ແຄ່ນີ້ກໍຍັງແລ່ນບໍ່ໄດ້ ຍັງອາໄສໄດ້ແຕ່ໄຖນາເນາະ. ໂດຍ. ອາໄສໄດ້ແຕ່ໄຖນາ ໄຖນາ ຫາເຮັດນາຂອງຄົນອື່ນເນາະ. ມຸງແຕ່ເຫິງແລ້ວບໍ່ອ້າຍນີ້? ແຕ່ເຊົ້ານີ້. ແຕ່ເຊົ້ານີ້. ໂດຍ. ບໍ່ຮົ່ວແລ້ວເນາະບັດນີ້. ໂດຍ. ກໍດີໃຈໄປນຳ. ຕົວເກົ່າເດ້ ຊິເອົາໄປທາງໃດບັດນີ້? ຕົວເກົ່ານີ້ ກະມຸງນະ ເຕົາ. ແມ່ນ. ພໍບໍ່ມຸງເຕົາ? ພໍແລ້ວ. ຖ້າວ່າມີສັງກະສີ 10 ແຜ່ນ ຊິມຸງຕົວໃດບັດນີ້? ມຸງ ເພາະວ່າມີອັນອ້າຍໃຫຍ່ໃຈດີເພິ່ນໃຫ້ຊື້ ໃຫ້ບ່າວພອນຊື້ມາອີກ 10 ແຜ່ນ. ນີ້ກະຕໍ່ນະ. ຍັງບໍ່ພໍນະ ຈະເພິ່ນຊື້ມານີ້. ໂດຍ. ກະໄດ້ແຕ່ຕົວນັ້ນ. ແມ່ນບໍ່? ໂດຍ. ໄດ້ຮອດໃສອັນນັ້ນ? ນີ້ ຮອດນີ້. ນີ້ ຄືວ່າ 10 ແຜ່ນບໍ່ແມ່ນບໍ່? 12 ເພິ່ນມີຕົວ 12 ຟຸດນີ້ 12 ແຜ່ນ. 10 ຟຸດຈັກແຜ່ນ? 10. 10 ແຜ່ນ. ໂດຍ. ບໍ່ພໍຮອດຕົວນີ້ຊື່ໆບໍ່? ໂດຍ. ອໍ ກະພໍດີແຫຼະ ທາງບ່າວພອນຊິຊື້ມາ. ໂດຍ. ຊິຊື້ມາອີກ 12 ຟຸດ 10 ແຜ່ນເດີ. ໂດຍ ໂດຍ. ໃຫ້ເຈົ້າເກາະອອກມານີ້ບໍ່? ນີ້ເກາະນີ້. ມີບໍ່ເສົາຊິວ? ມີເສົາ. ເກາະອອກໃໝ່ຊະ. ໂດຍ ອັນນີ້ເອົາອອກ ອັນນີ້ເນາະ ເສຍອອກແລ້ວອັນນີ້. ເກາະຕໍ່ນີ້ ແມ່ນ ເຮັດເປັນຫ້ອງນອນອີກກໍໄດ້ນີ້ ໄດ້. ກະເກາະມານີ້ ຂາດໄມ້ແປ້ນອີກເນາະ. ໂດຍ ຂາດອີກ ໄມ້ເດ້ ໄມ້ສີປົງສີແປດ ໄມ້ບໍ່ມີ ບໍ່ມີ ບໍ່ແລ້ວກໍໄດ້ເກາະອອກມາອີກເນາະພີ່ນ້ອງ ຫ້ອງ. ໂດຍ ໃກ້ຢ້ານນີ້ ໂອ້ ເປັນຕາຢ້ານເນາະ. ໂດຍ ຕົ້ນໄມ້ ຕົ້ນຊາດ ແກະບັກອັນນີ້ ບັກ ເອົ້າ ໂອເຄ ເຈົ້າວ່າງບໍ່? ຢາກໃຫ້ຂັບລົດໄຖໄປເອົາເຂົ້າສານ. ກໍວ່າງແລ້ວນີ້ ແລ້ວນີ້ກ່ອນເນາະ. ໂດຍ ຊິແລ້ວແຫຼະ ຍັງ ແລ້ວແຫຼະ ໄປຈຸດສຸມເດີ. ໂດຍ ໄປຈຸດ ຖ້າຈຸດສຸມພຸ້ນແຫຼະ. ຫາບໍ່ມີເບີໂທ ເຈົ້າໃຊ້ໂທລະສັບຢູ່ບໍ່? ບໍ່ໄດ້ໃຊ້ ບໍ່ໄດ້ໃຊ້ ມີແຕ່ວ່າໃຫ້ໄປຖ້າສີ່ແຍກພຸ້ນແຫຼະ. ໂດຍ ຖ້າແມ່ນແລ້ວນີ້ ຂ້ອຍກໍຊິໄປເບິ່ງດອກແຖວໆນັ້ນ. ໂດຍ ເພາະວ່າມີເຂົ້າສານ ເຂົ້າສານນະ ອ້າຍຢູ່ທາງຝຣັ່ງເສດນະ ສອງກະສອບ. ໂດຍ ມີສັງກະສີ 10 ແຜ່ນ. ໂດຍ ມີຕະປູເຄິ່ງກິໂລ. ໂດຍ ມີໄຂ່ ມີປອງປາ ປອງປານີ້ສາມແພັກ ໄຂ່ນີ້ສອງແຕະ. ໂດຍ ແລ້ວກໍມີທາງເອື້ອຍໃຫຍ່ໃຈດີອີກ ເພິ່ນກໍຝາກມາ ເພິ່ນຝາກມານະ 50 ດອນນີ້ແຫຼະນະ ພີ່ນ້ອງ ກະເພິ່ນແບ່ງໃຫ້ຊື້ເຂົ້າສານກະສອບໜຶ່ງ ສອບໜຶ່ງກະ 700,000. ໂດຍ ແລ້ວກໍເລີຍເປັນ 150 ກິໂລເລີຍ. ໂດຍ ຕອນນີ້ມີເຂົ້າຈັກໂລອ້າຍ ໃນເທິງເຮືອນເຈົ້ານີ້? ກໍໄດ້ 20 ກິໂລ. ຮະ? ໄດ້ 20 ໂລ. 20 ໂລ. ໂດຍ ຖ້າໄດ້ 150 ໂລນີ້ກໍປາໂທ້ ໄດ້ແລ້ວ 2-3 ເດືອນເນາະ. ໂດຍ ໄດ້ແລ້ວ 2 ເດືອນ ເດືອນປາຍ 2 ເດືອນນີ້ໄດ້ ກໍດີໃຈນຳ. ໂດຍ ໂດຍ ດີໃຈນຳຄືກັນເດີ. ໂດຍ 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 ເພາະວ່າສອບໜຶ່ງ 50 ໂລນີ້ ຄອບຄົວເຈົ້າເຈັດຄົນນີ້ ໄດ້ 20 ວັນໄດ້ບໍ່? ໄດ້ ເນາະ. ໂດຍ ໄດ້ຢູ່ເດືອນປາຍ ຫຼືວ່າຊິເຂົ້າ 2 ເດືອນນະພີ່ນ້ອງ ກໍດີແຫຼະ ກະເພິ່ນກໍຊິໄດ້ຜ່ອນເບົາໄປແດ່. ດີໃຈນຳ ແລ້ວນີ້ແມ່ນໄປເດີ. ໂດຍ ໂດຍ ຢືມເພິ່ນໄປແລ້ວຂ້ອຍກໍຊິໄປລັດເຈົ້າຢູ່ພຸ້ນແຫຼະ. ໂດຍ ອ່ະ ໃສລູກໆ ໄປໃສເບິດລະ? ລູກຜູ້ ເຕົານະປິດຮຽບຮ້ອຍເນາະ? ປິດແລ້ວ. ເຮົາກໍໄດ້ມື້ໜຶ່ງ ອີກມື້ອື່ນມື້ຮືພຸ້ນແຫຼະຂວາເນາະ. ປະມານມື້ຮືນີ້ແຫຼະຊິຂວາດ. ມື້ຮື ເຮັດເລື້ອຍໆເດີ. ໂດຍ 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 ເຮັດເລື້ອຍໆ ເຖິງວ່າເຮົາມີເຂົ້າກິນ ເຮົາບໍ່ໄດ້ຊື້ເຂົ້າ ເງິນຕົວນັ້ນເຮົາກະອາດຈະເກັບໄວ້ຕໍ່ຍອດນັ້ນນີ້. ໂດຍ ໂດຍ ຫຼືວ່າສິ່ງທີ່ໄດ້ ເກັບໄວ້ຊື້ຈັກ ມີຊື້ຈັກນີ້ ນີ້ແຫຼະເຮົາ ຄັນໄດ້ຕົວນັ້ນ ເຮົາກະ ສະບາຍເນາະ. ສະບາຍ. ຈັກຕັດໄມ້ເນາະ. ໂດຍ ເທົ່າໃດ 3 ລ້ານ 4 ລ້ານບໍ່? 3 ລ້ານ 5 ລວມໂສ້ລວມຫຍັງດີໆ ກໍ ໂດຍ ເກືອບ 4 ລ້ານ. ນີ້ຄືຂອງນ້າບ່າວນີ້. ຄວາມຝັນບໍ່ ຂອງຈັກ ຢາກໄດ້ຈັກ? ມີແຕ່ຈັກແຫຼະຢາກໄດ້. ໃຈຢາກໄດ້ ກັບເຮືອນລົດເນາະ. ໂດຍ ບໍ່ໄດ້ແກ່ລົດນະ ມີ ໄດ້ແລ້ວ ຕົວນີ້ແຫຼະ ໂອເຄແຫຼະ ກໍສະດວກແຫຼະ. ຍັງລໍ້ສອງລໍ້ ໂດຍ ສີ່ລໍ້ ສີ່ລໍ້ ເອົາ ເອົາເນາະ ກໍປະມານນີ້ພີ່ນ້ອງເອີຍ. ບໍ່ຮົ່ວແລ້ວເນາະເອື້ອຍເນາະ. ໂດຍ ໂດຍ ດີໃຈນຳ ດີໃຈຄືດຽວ. ໂອ້ຍ ສະຫວ່າງ ເກີດມາເປັນຄົນບໍ່ເຄີຍສະຫວ່າງຊີວິດແລ້ວເນາະ ເປັນກ່ອນກໍບໍ່ໄດ້ນອນ ນອນ. ຄືສະຫວ່າງແລ້ວເມື່ອຄືນນີ້. ໂດຍ ຂ້ອຍກໍນອນບໍ່ຫຼັບແລ້ວເມື່ອຄືນນີ້ ປ້າ ດີໃຈເນາະ ດີໃຈ ແຕ່ໃຫຍ່ເກີດເປັນຄົນກໍບໍ່ເຄີຍເຫັນເຄື່ອງສະຫວ່າງ ແຕ່ຂ້ອຍກໍວ່າ ໂອ້ ຜູ້ໃຫຍ່ໃຈດີແຕ່ເມືອງໄທເນາະ ເພິ່ນກໍວ່າ ຂ້ອຍກໍຄິດອີ່ຫຼີເນາະ ເພິ່ນນັ້ນຈົນນ້ຳຕາໄຫຼເລີຍຄືນນີ້ ແບບວ່າ ໂອ້ຍ ຈັກຊິເຮັດຈັ່ງໃດເດ້ ໃຈ ແບບໃຈເຕັ້ນຫັ້ນນາ ດີໃຈເພິ່ນຊ່ວຍ ແບບດີໃຈມາກໆເລີຍ ຂ້ອຍດຽວນີ້ເນາະ. ຈັກຊິເຮັດຈັ່ງໃດເນາະ ຈັກຊິວ່າຈັ່ງໃດເນາະ ປ້າ ວ່າຈົນສຸດທີ່ສຸດເລີຍ ຂ້ອຍກໍວ່າ ໂອ້ຍ ລູກໆ ຕາສູ້ໆ ຕໍ່ໄປເດີລູກເດີ ເພິ່ນກໍບອກວ່າ ໂອເຄແມ່ ໂອເຄ ໂອເຄ ສຸດຍອດ. ຢ້ຽມມາກເລີຍ ເຂົາວ່າເນາະ. ດອກໄຟນະສອງດອກບໍ່? ສອງດອກ. ໄຕ້ຢູ່ໃສແດ່? ຢູ່ທາງເທິງ. ທາງເທິງລະທາງລ່າງ. ຕາກແດດໄວ້ຢູ່ເນາະ. ຕາກແດດໄວ້ ນີ້ເລີຍເນາະ. ກໍດີໃຈມາກໆເລີຍນຳເພິ່ນ. ອັນນີ້ມ້າງອອກນີ້. ມ້າງແລ້ວ. ຖ້າວ່າອັນນັ້ນກໍມີເສົາເກາະທາງດ້ານໜ້ານີ້ ແຮງຄັກ ແຮງຄັກ. ເອົາເສົາຕົວນັ້ນ ເກາະທາງດ້ານໜ້າມານີ້ ນີ້ ນີ້ ພໍຢູ່ແລ້ວ ບໍ່ໃສ່ໜ້າດິນ. ບໍ່ເກາະເບື້ອງນັ້ນ ເກາະເບື້ອງນີ້ກໍໄດ້. ເກາະເບື້ອງນັ້ນ ທາງນັ້ນກໍເກາະ ທາງນີ້ກໍເກາະ. ສົມມຸດວ່າມີເງິນນັ້ນດອກ. ໂດຍ ໂດຍ. ເພາະສັງກະສີນີ້ຊິຊື້ມາອີກ 10 ແຜ່ນ 12 ຟຸດ 10 ແຜ່ນນີ້ກໍ ຖ້າຊິເກາະທາງໜ້ານີ້ກໍພໍໄດ໋ ພໍບໍ່ເນາະ? ພໍ. 10 ແຜ່ນ ໄດ້ໄລ່ເບິ່ງດູ ຫາເບິ່ງຈັກແຜ່ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພໍ ນີ້ ເຈົ້າເກາະມື້ນີ້ພໍເລີຍ 12 ຟຸດ. ໂດຍ ໂດຍ ໂດຍ. ໂຕນັ້ນກະ ໂຕນັ້ນຫັ້ນຍັງບໍ່ພໍເນາະ. ຍັງ ບໍ່ພໍ ໂຕນັ້ນກໍບໍ່ພໍອີກ ເພາະວ່າບ່ອນນັ້ນ ຄ່ອຍໆເຕີມໄປ. ຖ້າໄດ້ເກາະທາງນັ້ນລະເກາະທາງນີ້ກໍພໍຢູ່ແລ້ວບັດນີ້ເນາະ. ໂດຍ. ອັນນີ້ກໍແບກເອົານີ້ ພຸ້ນ ພຸ້ນ. ບໍ່ມີລົດແກ່ ຜ່າຕັດ ບໍ່ມີລົດແກ່. ຕຸກເນາະ ຊິເຮັດຈັ່ງໃດເນາະ ຄ່ອຍໆເຮັດ ຄ່ອຍໆໄປ. ລົດສະຫຼຸບແລ້ວຍັງບໍ່ໄດ້ເພຈັກເນາະ. ຍັງ. ມີແຕ່ອຸປະກອນພາຍນອກ. ໂດຍ. ໂດຍ. ແຕ່ວ່າບໍ່ມີຊຸດແລ່ນເນາະ. ບໍ່ມີ. ບໍ່ມີຊຸດແລ່ນ ແຕ່ເຮົາກໍລຳບາກ ກໍລຳບາກ ບໍ່ມີຊຸດແລ່ນນັ້ນແຫຼະ. ຂ້ອຍ ຄັນມີຊຸດແລ່ນນີ້ຕ້ອງຊື້ອັນລໍ້ໜ້ານີ້ສອງ. ໂດຍ. ລໍ້ຫຼັງອີກສອງ. ໂດຍ. ແລ້ວກະ ແລ້ວກະເຮືອນມັນ. ໂດຍ. ພວກແຄັດຊີເອົາໄມ້ເຮັດອີກ. ໂດຍ. ແລ້ວກະພວກເຜົາພວກຫຍັງຫັ້ນແຫຼະ ທາງຫຼັງພຸ້ນນະ. ໂດຍ ອ້າຍ ໂດຍ. ໂອ້ ໃຊ້ເງິນຫຼາຍບາດຢູ່. ໂດຍ. ລໍ້ໜ້ານີ້ບໍ່ຮູ້ວ່າເທົ່າໃດເນາະພີ່ນ້ອງ ລໍ້ໄຖ ຖ້າວ່າຊິເຮັດຊຸດແລ່ນຫັ້ນນະ. ອັນນີ້ຄືເປັນຊຸດໄຖນາຊື່ ໆ. ໂດຍ. ເອົາລະ ສຳລັບຄລິບນີ້ຂ້ອຍຊິຂໍຕົວລ່ຳລາແລ້ວເດີ. ໂອ້ ສະບາຍດີ. ມີແຕ່ວ່າແລ້ວນີ້ແຫຼະແມ່ນ ຂັບລົດອີແຕນ ຈະພັກ ຈະພັກ ຂັບລົດອີແຕນໄປຈຸດສຸມເດີ. ໂດຍ ໂດຍ. ຈະຊິໄປຈັກຄົນກໍວ່າກັນໄປ. ໂອ້ ໂຕທາງດ້ານໜ້ານີ້ 10 ຟຸດ ທາງດ້ານຫຼັງ 12. ແຜ່ນລະ 60,000 ກີບ ໂຕ 12 ຟຸດ. ໂຕນີ້ເທົ່າໃດ? 55 ບໍ່? ໂຕນີ້ໜ້າຈະ 50 ຫຼື 55 ນີ້ແຫຼະ ໂຕ 10 ຟຸດ. ໂຕນີ້ແຜ່ນລະ 60,000 ກີບ ຕົກຢູ່ປະມານ 80 90 ບາດ. ຖ້າວ່າຊິເກາະອອກທາງດ້ານນັ້ນນະ ຕ້ອງໃຊ້ສັງກະສີ 10 ຟຸດກັບ 12 ຟຸດ ຢ່າງລະຫ້າແຜ່ນ. ໂດຍ. ຄິດວ່ານະ. ໂດຍ. ຖ້າຊິເກາະອອກໄປທາງນັ້ນ ຫຼືວ່າຢ່າງລະຫົກແຜ່ນ. ເພາະວ່າຂ້ອຍຊິຊື້ມານີ້ ອັນນັ້ນ 10 ຟຸດ 10 ແຜ່ນ ກໍຊິໄດ້ຢູ່ທາງໜ້າ ເກາະກະເທີບອອກມານີ້ ເອົາໄວ້ບ່ອນດັງໄຟ. ໂດຍ. ນີ້ເສົາເຈົ້າກໍມີຢູ່ນີ້ ນີ້ ເຮັດໄດ້ເລີຍ ໄມ້ກໍຫາເກັບໃສ່ ເກາະນ້ອຍໆ ອັນເກາະແລ້ວເພິ່ນ ແມ່ນແຫຼະ ນີ້ເກາະອອກທາງນີ້ນີ້ 10 ແຜ່ນພໍດີເລີຍ. ສະປອດ ສະປອດໃສ່ ໃສ່ເສົາສາມຕົ້ນ. ແມ່ນ ນັ້ນຕົ້ນໜຶ່ງ ພໍຢູ່ເລີຍບັດນີ້ ໃສ່ສາມຕົ້ນ. ທາງກາງຕົ້ນໜຶ່ງ. ແມ່ນ ເຮັດເປັນຢູ່ແລ້ວເນາະ. ອັນນີ້ກໍແບກເອົານີ້ ພາເຮັດໄປ. ອັນນີ້ຫັ້ນໄດ໋ ເສົານີ້ເຈົ້າເຮັດເອງ. ແມ່ນ. ບໍ່ມີຫຍັງນະອ້າຍເອີຍ ມີແຕ່ເອົາແບກເອົານັ້ນແຫຼະ. ຍັງບໍ່ເປັນ ໜັກເຕີບແລ້ວ. ໃສ່ຜ້າບັກເອົາເຮັດ. ໂດຍ. ໂດຍ. ຖືວ່າເກັ່ງໆ. ຜູ້ດຽວຍາວເສົາ. ອັນນີ້ເຮັດໃນສາກໂຄງຮ່າງຊື່ໆ ຜູ້ດຽວເຮັດ. ເອົາ ໂອເຄ ມີແຕ່ວ່າແລ້ວນີ້ແຫຼະ ແມ່ນຂັບລົດອີແຕນເຂົ້າໄປເນາະ. ໂດຍ ໂດຍ. ໄປຈັກຄົນລະ? ບໍ່ ແບບ ດຽວກໍຂ້ອຍກໍຊິໄປນຳນັ້ນນະ ແຕ່ວ່າຜົວຂ້ອຍ ຫຼືວ່ານ້ອງຊາຍຂ້ອຍຄົນໜຶ່ງເນາະ. ກໍດີເນາະ ແຕ່ວ່າລູກໆຂ້ອຍນັ້ນໃຫ້ແບບເຂົາຢູ່ເບິ່ງເຕົາໃຫ້ຂ້ອຍແດ່ເນາະ ຄັນໄປໝົດກໍບໍ່ໄດ້ເດ້ ບໍ່ມີໃຜເບິ່ງ. ໂດຍ. ເອົາ ໂອເຄ. ໂດຍ ອ້າຍ ໂດຍ. ຕາມ EP ຕໍ່ໄປນະພີ່ນ້ອງເນາະ. EP ຕໍ່ໄປກໍຊິໄປຊື້ເຂົ້າຊື້ນ້ຳໃຫ້ເພິ່ນກ່ອນ. ເອົາ ໄປກ່ອນເດີ ເດີ. ໂດຍ. ສະບາຍດີ. ສະບາຍດີ.